ຢ້ານ. ແປກຫຍັງວ່າ ໄປຢືນຢູ່ກັບບ່ອນ ອັນ ກອງຟອນ ໄປຢືນຢູ່ບ່ອນເຂົາຝັງຂຸມ ເພິ່ນຝັງ ອັນ ປ້າມີຫັ້ນແຫຼະ ແມ່ເຖົ້າມີ ເມຍພໍ່ຕູ້ອູ້ມຫັ້ນແຫຼະ. ຊ່າງເປັນຫຍັງວ່າ. ໂອ້ ກາບສະບາຍດີພໍ່ແມ່ພີ່ນ້ອງ ພົບກັບບ່າວທອງຫຼອນຄືເກົ່າເນາະພີ່ນ້ອງ. ມື້ນີ້ບ່າວທອງຫຼອນຊິມາເລົ່າເລື່ອງຫຼອນໆສູ່ພີ່ນ້ອງຟັງຄືເກົ່າເນາະພີ່ນ້ອງເນາະ. ກ່ອນອື່ນໝົດ ບ່າວຫຼອນຂໍສົມມຸດຕັ້ງຊື່ນີ້ວ່າ ຜີເຊື່ອງຄວາຍເດີພີ່ນ້ອງເດີ. ເປັນເລື່ອງຜີເຊື່ອງຄວາຍ ຂໍຕັ້ງຊື່ເລື່ອງວ່າຜີເຊື່ອງຄວາຍເນາະພີ່ນ້ອງເນາະ. ກໍຄືຍ້ອນກັບໄປດົນນານມາແລ້ວພີ່ນ້ອງ ດົນນານມາແລ້ວ ທີ່ບ່າວທອງຫຼອນໄດ້ເຈີເຫດການນີ້ເນາະພີ່ນ້ອງເນາະ ກັບຊີວິດຈິງຂອງຕົນເອງເນາະພີ່ນ້ອງເນາະ. ກໍຄືຊ່ວງນັ້ນເປັນຊ່ວງຍາມຊິລົງໄຮ່ລົງນາເນາະພີ່ນ້ອງເນາະ ຍາມຊິລົງໄຮ່ລົງນາແຫຼະພີ່ນ້ອງ ເອີ້ນວ່າຊ່ວງໄຖນາຮຸດເນາະພີ່ນ້ອງເນາະ ຊ່ວງໄຖນາຮຸດ ໄຖນາປີ້ນຂີ້ໄຖໄວ້ ແລ້ວກະເພື່ອຊິກຽມໄຖກົບ ແລ້ວກະລຳນານະພີ່ນ້ອງ. ຖ້າວ່າຜູ້ໃດເປັນຊາວໄຮ່ຊາວນາ ກໍອາດຈະເຂົ້າໃຈເນາະ ເຂົາເອີ້ນວ່າໄຖຮຸດ ໄຖກົບໜ້າດິນໃຫ້ຫຍ້າຕາຍກ່ອນເນາະ ຫຼັງຈາກນັ້ນກໍຈັ່ງຄ່ອຍໄຖປີ້ນຂຶ້ນຄືນ ແລ້ວກະລຳນາເນາະ. ທີນີ້ໃນຊ່ວງນັ້ນຫັ້ນ ເຂົາເຈົ້າຍັງບໍ່ທັນໄດ້ຜູກຄວາຍເນາະ ຫຼືວ່າຜູກງົວເນາະ ຍັງປ່ອຍຢູ່ ເພາະວ່າບໍ່ທັນມີໃຜຕົກກ້າ ເລີ່ມກຳລັງຊິເຮັດໄຮ່ໄຖນາແຫຼະວ່າຊັ້ນຊະ ຫົວເດືອນ 6 ເນາະ ຝົນກຳລັງຕົກລົງມາເນາະ ຝົນກຳລັງຕົກລົງມາ ແລ້ວກະຕ່າງຄົນຕ່າງເອົາເຂົ້າປູກລູກແນວເນາະ ລົງນ້ຳ ເພື່ອເອີ້ນວ່າໝ່າເຂົ້າປູກແຫຼະພີ່ນ້ອງ ເພື່ອຊິເຮັດໄຮ່ໄຖນາ. ຫຼາຍຄົນກະໄຖຮຸດເນາະ ມໍຊິຕົກກ້າແຫຼະວ່າຊັ້ນເຖາະໄປ ກຳລັງຊິຕົກກ້າ. ທີນີ້ ກິດຈະວັດບ່າວຫຼອນຫັ້ນເນາະ ກະຄືເກົ່າເນາະ ກະຄືເກົ່າ ອັນ ໄປຜູກຄວາຍເນາະ ໄປໄຖນາ ແລ້ວກະຜູກຄວາຍຜູກງົວແຫຼະວ່າຊັ້ນຊະ ແລ້ວກະກ່ຽວຫຍ້າກ່ຽວຍູໃຫ້ງົວໃຫ້ຄວາຍ ແລ້ວກະລ້ຽງງົວລ້ຽງຄວາຍ ກິດຈະວັດແຕ່ລະມື້ຫັ້ນເນາະ ເລີກໂຮງຮຽນມາແລ້ວກະແມ່ນວ່າໄປລ້ຽງງົວລ້ຽງຄວາຍ ໄປໄຖໄຮ່ໄຖນາຍາມເຊົ້າເນາະ ແລ້ວກະຍາມແລງເນາະ ຍາມເຊົ້າລຸກແຕ່ເຊົ້າໄປໄຖນາ ແລ້ວກະຍາມແລງກະໄປໄຖນາເນາະ ກຽມຊິຕົກກ້າ ເພື່ອຊິລຳໄຮ່ລຳນາແຫຼະພີ່ນ້ອງເອີຍ. ບ່າວຫຼອນ ຊ່ວງນັ້ນບ່າວຫຼອນນີ້ອາຍຸປະມານ 11 12 ປີພີ່ນ້ອງ ໃຫຍ່ເຕີບແລ້ວພີ່ນ້ອງ 11 12 ປີ. ບາດນີ້ມີມື້ໜຶ່ງເນາະພີ່ນ້ອງເນາະ ມີມື້ໜຶ່ງຫັ້ນ ຄວາຍບໍ່ເຫັນພີ່ນ້ອງ ຄວາຍບໍ່ເຫັນເນາະ ຄວາຍບໍ່ເຫັນ ຄວາຍແມ່ ຄວາຍແມ່ ແມ່ຄອກແມ່ແຫຼ່ງເລີຍພີ່ນ້ອງ ຖືວ່າເປັນຄວາຍ ຄືວ່າເປັນຫົວໜ້າຝູງວ່າຊັ້ນເຖາະໄປ ເປັນຫົວໜ້າຝູງເນາະ ແຕ່ວ່າມື້ນັ້ນບໍ່ເຫັນພີ່ນ້ອງ ບໍ່ເຫັນ ຊິຜູກກໍບໍ່ເຫັນ ເຫັນແຕ່ລູກແຕ່ເຕົ້າມັນ ແຕ່ວ່າບໍ່ເຫັນແມ່. ປົກກະຕິນີ້ແມ່ເປັນຫົວຈັກຫຼັກແຫຼ່ງ ເປັນຜູ້ນຳພາ ເປັນຫົວໜ້າຂະບວນໄດ໋ ເພາະວ່າເປັນຫົວໜ້າຄອກໜ້າແຫຼ່ງວ່າຊັ້ນເຖາະໄປ ຫົວໜ້າຝູງເນາະ. ເວລາຫົວໜ້າຄອກໜ້າແຫຼ່ງ ຫຼືວ່າຫົວໜ້າຝູງນີ້ໄປໃສນີ້ ລູກນ້ອງກໍຈະຕາມກົ້ນເດ້ເນາະພີ່ນ້ອງເນາະ. ອັນນີ້ຄືຄວາມເປັນຈິງແບບນັ້ນເນາະ ຕາມທຳມະຊາດຂອງສັດນະ ມັນຈະມີຫົວໜ້າຝູງເນາະ. ບາດນີ້ມື້ນັ້ນຫັ້ນ ບໍ່ໄດ້ໄປໄຖນາເນາະ ບໍ່ໄດ້ໄຖນາ ບັງເອີນວ່າບໍ່ໄດ້ໄປໄຖນາ ກໍມີແຕ່ວ່າຄ່ຳໆແລ້ວກໍຊິໄປເລາະເອົາຄວາຍມາຜູກເນາະ ກໍຮູ້ຈຸດຕຳແໜ່ງມັນວ່າມັນໄປຢູ່ບ່ອນໃດກິນບ່ອນໃດຫັ້ນນະພີ່ນ້ອງ. ເຮົາກໍໄປນຳເອົາມາແລ້ວຊິມາຜູກເນາະ ມັນກໍມືດຄ່ຳແລ້ວ ໄປຫາປະມານ 5 6 ໂມງເນາະ ບ່າວຫຼອນໄປເນາະ ບ່າວຫຼອນໄປ. ທີນີ້ໄປແລ້ວບໍ່ເຫັນມັນ ເຫັນແຕ່ລູກແຕ່ເຕົ້າມັນເນາະ ເຫັນແຕ່ລູກແຕ່ເຕົ້າມັນ. ຄວາຍກໍບໍ່ຫຼາຍດອກພີ່ນ້ອງ ຫົກເຈັດໂຕ ແຕ່ວ່າມັນມີແມ່ໃຫຍ່ມັນແມ່ໜຶ່ງເນາະ. ງົວນີ້ບໍ່ໄດ້ລ້ຽງງົວ ເພາະວ່າພື້ນທີ່ບ້ານບ່າວຫຼອນມັນເປັນບ້ານລອນ ຊື່ວ່າບ້ານລອນໂລງເນາະພີ່ນ້ອງເນາະ ບ້ານລອນໂລງ. ເມືອງໂຂງ ແຂວງຈຳປາສັກ ພີ່ນ້ອງ. ເປັນບ້ານເກາະບ້ານດອນເດ້ ແລະກະນາຂອງບ່າວລອນກະຕິດປ່າຊ້າ ພີ່ນ້ອງ ຕິດປ່າຊ້າ. ຊຶ່ງວ່າປ່າຊ້ານັ້ນກະທັງເປັນປ່າຊ້າຮ້ອນ ແລະກະປ່າຊ້າເຢັນ. ຈັ່ງໃດວ່າຢ່າວ່າຊັ້ນ ຄືເອີ້ນວ່າເປັນທັງປ່າຊ້າທີ່ວ່າເພິ່ນ ເວລາມີຄົນລົ້ມຄົນຕາຍແລ້ວໄປຈູດເນາະ ຈູດຢູ່ຫັ້ນ ກໍເອີ້ນວ່າປ່າຊ້າຮ້ອນ ແລະຄືເອີ້ນວ່າຈູດເອົານະພີ່ນ້ອງ. ເວົ້າພາສາງ່າຍໆ ເຂົ້າໃຈງ່າຍໆ ກໍຄືປ່າຊ້າຮ້ອນ. ແລະປ່າຊ້າເຢັນກໍຄືຫຍັງ? ກໍແບບວ່າມີຄົນຕາຍໂຫງເນາະ ຕາຍບໍ່ປົກກະຕິ ເຂົາເຈົ້າກໍເອົາໄປຝັງຫັ້ນນະ ຢູ່ໃນລະບົບດຽວກັນເລີຍພີ່ນ້ອງ. ເພາະສະໄໝກ່ອນນີ້ມັນຈະເປັນຈັ່ງຊີ້ ຖ້າຜູ້ໃດຕາຍເຈັບຕາຍເປັນທຳມະດານີ້ ກໍຖືວ່າໄປຈູດໄປເຜົາກັນເນາະ. ແຕ່ຖ້າວ່າຕາຍໂຫງ ຫຼືວ່າຕາຍບໍ່ປົກກະຕິ ຕາຍກະທັນຫັນຊີ້ ເຂົາເຈົ້າຈະເອົາໄປຝັງເນາະ. ແຕ່ວ່າສ່ວນໃຫຍ່ປັດຈຸບັນນີ້ກໍແມ່ນເຮັດກົນເນາະ ສ່ວນໃຫຍ່ກໍແມ່ນວ່າຈູດເອົາພີ່ນ້ອງ. ແຕ່ວ່າສະໄໝກ່ອນຍັງເຮັດລັກສະນະນັ້ນເນາະ ແມ່ນວ່າຫໍ່ສາດຫໍ່ບ້ານເອົາໄປຈູດ ຂໍໂທດນຳ ຫໍ່ສາດຫໍ່ບ້ານເອົາໄປຝັງເນາະ ໃນກໍລະນີທີ່ວ່າຕາຍກະທັນຫັນນະພີ່ນ້ອງ. ແຕ່ວ່າຖ້າຕາຍປົກກະຕິທົ່ວໄປມັນຈູດເນາະ. ທີນີ້ ມື້ນັ້ນເນາະ ບ່າວລອນກໍໄປຄ່ຳແດ່ເນາະ ຄາວຽກຄາງານແຫຼະພີ່ນ້ອງ ກະໄປຄ່ຳແດ່ ກະຄິດວ່າງົວຄວາຍມັນກະຄືຊິບໍ່ໄປໄກ ກະເຄີຍໄປຈັບຢູ່ບ່ອນໃດກະ ເຮົາກະຈື່ເນາະ ບາງເທື່ອມັນໄປຕິດຄອກຕິດແຫຼ່ງ ໄປຕິດຄວາຍຄົນອື່ນນະພີ່ນ້ອງ ເຮົາກະໄປນຳຖືກຈຸດ ເຮົາກະເຫັນມັນໂລດ ເຮົາກະເອົາມາຜູກ. ແຕ່ບັງເອີນເນາະ ແຕ່ບັງເອີນມື້ນັ້ນບໍ່ເຫັນຄວາຍແມ່ແຫຼ່ງເນາະ ຄວາຍແມ່ໃຫຍ່ບໍ່ເຫັນ. ຄັນບໍ່ເຫັນຈັ່ງຊັ້ນແລ້ວ ເຫັນແຕ່ລູກແຕ່ເຕົ້າກໍຜູກໄວ້ເນາະ ກະມາເຮືອນແຫຼະ ມາເຮືອນແລ້ວ ມາບອກເອື້ອຍເນາະ ບອກເອື້ອຍ ແລ້ວກະບອກແມ່ ແລ້ວກະບອກພີ່ອ້າຍເນາະ ພີ່ເຂີຍຫັ້ນແຫຼະພີ່ນ້ອງ ບອກວ່າ ຄວາຍຫັ້ນບໍ່ເຫັນໄດ໋ຫັ້ນ ຄວາຍແມ່ແຫຼ່ງຫັ້ນມັນບໍ່ເຫັນ ບໍ່ຮູ້ວ່າມັນໄປໃສ ຫາຈັ່ງໃດກໍບໍ່ເຫັນ ມັນຄ່ຳມັນມືດແລ້ວ ຂ້ອຍກໍຄິດຢ້ານແດ່ ຂ້ອຍກໍມາແລ້ວ ມັນຄ່ຳມັນມືດແລ້ວ ຂ້ອຍກໍມາແລ້ວ ຂ້ອຍບໍ່ຢູ່ດອກ ຂອງແນວວ່ານາກໍຂ້າງປ່າຊ້າເນາະ ກໍຢ້ານແຫຼະເນາະ. ເພາະວ່າປ່າຊ້າໃນຊ່ວງນັ້ນຫັ້ນ ຄົນຕາຍໃໝ່ໆ ເຂົາເຈົ້າເອົາໄປຝັງເນາະ ກໍມີປ້າປີ ປ້າປີຫາຢູ່ບ້ານທົ່ງຫັ້ນ ເພິ່ນລະຕາຍ ແບບວ່າອອກລູກອອກມາແລ້ວຫັ້ນ ແຫ່ບໍ່ອອກເນາະ ສາຍແຫ່ບໍ່ອອກ ກໍແມ່ນວ່າຕາຍເນາະ ຕາຍແລ້ວເຂົາກໍເອົາໄປຝັງຢູ່ຫັ້ນເນາະ ຢູ່ໃກ້ໆນາຫັ້ນແຫຼະ. ແລ້ວກະສອງມາແລ້ວແມ່ນມີແມ່ເຖົ້າມີເນາະ ແມ່ເຖົ້າມີນີ້ຕາຍກ່ອນປ້າປີເນາະ ແມ່ເຖົ້າມີນີ້ເປັນເມຍພໍ່ເຖົ້າອູ້ມເນາະ ແມ່ເຖົ້າມີນີ້ກະຕາຍແບບບໍ່ປົກກະຕິຄືກັນ ຕາຍກະທັນຫັນ ຮາກເລືອດອີ່ຫຍັງອອກແຫຼະ ຄືເຂົາເຈົ້າກໍເອົາໄປຝັງຢູ່ກາງປ່າຊ້າ. ສ່ວນປ້າປີຕິ ສ່ວນປ້າປີທີ່ເສຍນຳຫຼັງຫັ້ນ ເອົາໄປຝັງໄວ້ໃກ້ໆບ່ອນຫົວນາຫັ້ນໂລດ ຂອງນາຂ້າງປ່າຊ້າເນາະ ນາບ່າວລອນ. ບ່າວລອນກໍຢ້ານແຫຼະ ຜູກຄວາຍຜູກງົວແລ້ວບໍ່ເຫັນກໍຢ່າແຫຼະ ແມ່ຄອກແມ່ແຫຼ່ງ ບ່າວລອນກໍກັບບ້ານເນາະ ຢ່າງໄວເລີຍພີ່ນ້ອງ. ຮູ້ສຽວສັນຫຼັງວາບໆ ມັນຄ່ຳແລ້ວ ຮູ້ສຶກແບບສຽວໆ ຫຼອນໆ ຈັກໜ່ອຍເນາະພີ່ນ້ອງ. ມັນສຽວແລ້ວ ມັນເປັນແບບເປັນຕາຢ້ານນະພີ່ນ້ອງ. ບາດນີ້ກໍກັບມາບອກເອື້ອຍ ບອກພໍ່ບອກແມ່ເນາະ ບອກແມ່ບອກພີ່ອ້າຍພີ່ເຂີຍວ່າ ຄວາຍແມ່ແຫຼ່ງ ຄວາຍແມ່ຄອກແມ່ແຫຼ່ງຫັ້ນ ໂຕນັ້ນນະ ບໍ່ເຫັນ ຄວາຍແມ່ໃຫຍ່ຫັ້ນ ບໍ່ເຫັນ ຫາຈັ່ງໃດກໍບໍ່ເຫັນ. ປົກກະຕິມັນກໍໜ້າຈະມາຄອກ ແຕ່ວ່າອັນນີ້ປະໃຫ້ລູກໃຫ້ເຕົ້າກັບມາເອງ ມັນກໍອົວຫາແມ່ມັນ ອົວ ອົວ ອົວຫາແມ່ມັນຢູ່ ມັນຮ້ອງຫາແມ່ມັນພີ່ນ້ອງ. ຄວາຍໂຕນ້ອຍຫັ້ນເນາະ. ບາດນີ້ ບ່າວລອນກໍແປກໃຈເນາະ ວ່າ ໂອ້ ປົກກະຕິມັນບໍ່ເປັນຈັ່ງຊີ້ນະ ເຫດການມັນບໍ່ມີແບບວ່າບໍ່ເຫັນນະ ຄັນບໍ່ເຫັນກໍໜ້າຈະບໍ່ເຫັນເບິດ ເພາະວ່າມັນໄປນຳກັນ. ແຕ່ວ່າ ອ້າວ ມັນຄືວ່າ ມື້ນີ້ມັນຄືວ່າແປກໆ ມັນຄືວ່າບໍ່ມາຄອກມາແຫຼ່ງເນາະ ບ່າວລອນວ່າ ມັນບໍ່ຄືບໍ່ມາຄອກມາແຫຼ່ງ. ບາດນີ້ບ່າວລອນກໍຄິດແປກໃຈແຫຼະ ແຕ່ວ່າກໍບໍ່ເວົ້າເນາະ ມີແຕ່ວ່າເມືອບ້ານແລ້ວກໍຈະໄປບອກພີ່ເຂີຍ ແຕ່ກໍບອກແມ່ບອກເອື້ອຍ ເອື້ອຍແມ່ ແລະ ເອື້ອຍແລະກໍແມ່ຫັ້ນກໍຮ້ອນໃຈ ເພາະວ່າຄືບ່າວລອນເວົ້າມາເບື້ອງຕົ້ນວ່າບໍ່ທັນມີໃຜລຳນາໃນໝູ່ບ້ານຫັ້ນ ແຕ່ວ່າຢູ່ຫາງດອນນີ້ມີຄົນລຳນາແລ້ວ ເຂົາເຮັດແລ້ວ ເຂົ້າເຂົາກຳລັງງາມ ເຂົາລ່ຳກ່ອນໝູ່ເນາະ. ກໍຄືນາບ່າວຫຼອງ ລາວເຮັດຮົ້ວໄວ້ ລາວຈະເອົາໂຕກາຫົວປີ ແລ້ວກໍລາວກໍຈ້າງຄົນລ່ຳ ລາວເຮັດນາຫຼາຍເນາະພີ່ນ້ອງເນາະ ເພາະວ່ານາລາວຫຼາຍ ລາວເຮັດນາຫຼາຍ. ບັດນີ້ເຂົ້າລາວກຳລັງງາມພີ່ນ້ອງ ເຂົ້າກຳລັງງາມ ລາວກໍເຮັດຮົ້ວລັດໄວ້ຢູ່ເນາະ. ແຕ່ວ່າເຮົາກໍບໍ່ເຊື່ອໃຈເນາະ ຢ້ານຄວາຍເຮົາຫັ້ນ ມັນໄປບູຮົ້ວບູຮາວເຂົາ ແລ້ວກໍໄປກິນເຂົ້າກິນນ້ຳເຂົາ ເຂົາຊິໄໝເດ້ ເພາະວ່າກາງຄືນເຂົາເຈົ້າຈະຜູກເນາະ ກາງເວັນເຂົາຈະປ່ອຍ. ຖ້າວ່າຖືກຊ່ວງລ່ຳນາເບິດບ້ານແຫຼະ ແມ່ນເຂົາຈະຜູກເບິດເນາະ ເຂົາຈະບໍ່ປ່ອຍ ເຂົາຈະຜູກເອົາ ແລ້ວກໍຫາຫຍ້າໃຫ້ກິນເອົາເນາະ. ແຕ່ໃນກໍລະນີນີ້ນີ້ ແມ່ນວ່າເຂົາບໍ່ທັນໄດ້ຜູກເນາະ ຖືວ່າເຂົາຍັງກຳລັງໄຖຂຸດຢູ່. ແຕ່ວ່າບ່າວຫຼອງນີ້ເປັນຫຍັງລາວຈັ່ງເຮັດຮົ້ວເນາະ ເພາະວ່າລາວລ່ຳກ່ອນໝູ່ ລາວກໍຢ້ານງົວ ຢ້ານຄວາຍມາກິນເຂົ້າລາວ ລາວກໍຕ້ອງໄດ້ເຮັດຮົ້ວລັດໄວ້. ລາວຢູ່ຫາງລອນ ໃຕ້ປາສາດລົງໄປອີກເນາະ ເຮືອນລາວ ໃຕ້ປາສາດລົງໄປອີກ ລາວກໍເຮັດຮົ້ວໄວ້ ແລ້ວລາວກໍເຮັດນາຫົວປີ ບໍ່ມີນ້ຳ ລາວກໍໂປມເອົາ ໂປມລ່ຳເນາະ ໂປມນ້ຳ ຈະເອົານ້ຳຈາກນ້ຳຂອງເນາະ ນ້ຳໂຂງ ຂຶ້ນມາໂປມໃສ່ນາ ມາເປັ່ງໃສ່ນາ ແລ້ວກໍລ່ຳ ຈ້າງຄົນເບິດບ້ານນີ້ເນາະ ໄປຮັບຈ້າງ. ຊ່ວງນັ້ນກໍຊິແມ່ນວັນໜຶ່ງ 50,000 ກີບພີ່ນ້ອງ ວັນໜຶ່ງ 200 ບາດ ປະມານນີ້ເນາະ. ກະຈ້າງ ໂອ້ຍ ຫາກວັນໜຶ່ງ 50,000 ນີ້ກໍຖືວ່າຫຼາຍແລ້ວເດ້ພີ່ນ້ອງ ເງິນມັນຍັງມີຄ່າຫຼາຍພີ່ນ້ອງ. ວັນໜຶ່ງ 50,000 ນີ້ ຈ້າງລ່ຳໄຮ່ ແລະ ຈ້າງລ່ຳໄຮ່ລ່ຳນານີ້ ໂອ້ ກ່ຽວເຂົ້ານີ້ຖືວ່າຫຼາຍແຫຼະ ສອງມື້ກໍແສນໜຶ່ງ. ໄປຮັບຈ້າງແຫຼະ ຜູ້ທີ່ວ່າວ່າງວຽກກໍໄປຮັບຈ້າງ ເພາະວ່ານາຕົວເອງກໍບໍ່ທັນລ່ຳຊີ້ນະພີ່ນ້ອງ. ກໍແນ່ນອນແຫຼະວ່າຄົນເຮົາມັນບໍ່ຫຼາຍເນາະ ຜູ້ທີ່ເຮັດນາຫົວປີກໍຍາດແຍ່ງໂອກາດເອົາຄົນລ່ຳນານີ້ແຫຼະ ຄົນງານນີ້ແຫຼະ ທີ່ເຂົາຕ້ອງການຢາກຫາລາຍໄດ້ເພີ່ມເນາະ ໄປລ່ຳຊ່ອຍ. ຖ້າວ່າເຂົາສົນລ່ຳໄຮ່ລ່ຳນາຂອງຕົນເອງ ເຂົາກໍບໍ່ມີເວລາທີ່ຈະໄປຮັບຈ້າງ ຫຼືວ່າໄປລ່ຳຊ່ອຍເຮົາໄດ້ເນາະພີ່ນ້ອງເນາະ. ຄືບ່າວຫຼອງນີ້ ລາວຈະຕ້ອງເຮັດຫົວປີ ຫຼືວ່າກ່ອນໝູ່ທຸກໆປີ ເພາະລາວຈະຕ້ອງເອົາຄົນນີ້ໄປລ່ຳຊ່ອຍເນາະ ລາວກໍເອີ້ນວ່າຈ້າງຄົນລ່ຳນາວ່າຊັ້ນຊະ. ຜູ້ໃດສະດວກ ຜູ້ໃດລ່ຳໄດ້ ຜູ້ໃດຢາກຫາເງິນເພີ່ມເນາະ ຫາລາຍໄດ້ເພີ່ມກໍແມ່ນໄປລ່ຳ. ທີນີ້ ຄືນມື້ນັ້ນຫັ້ນ ເປັນຄືນເດືອນຫຼັບພີ່ນ້ອງ ເປັນຄືນເດືອນຫຼັບ ເປັນຖືວ່າ 14 ຄ່ຳພີ່ນ້ອງ ເປັນ 14 ຄ່ຳນີ້ແຫຼະພີ່ນ້ອງ ເປັນ 14 ຄ່ຳ ເປັນເດືອນຫຼັບແລ້ວ ເປັນວັນສິນເດ້ພີ່ນ້ອງ. ບ່າວຫຼອງກະ ໂອ້ ຢ້ານແຫຼະພີ່ນ້ອງ ຮູ້ສຶກຢ້ານ ບໍ່ຢາກເຂົ້າປ່າຊ້າກາງຄືນນີ້. ບາດນີ້ແມ່ກັບເອື້ອຍວ່າໄປນຳຫາ ເພາະວ່າຢ້ານໄປກິນເຂົ້າເຂົາ ຢ້ານກິນເຂົ້າເຂົາ ວ່າຫາງໂດງຫັ້ນ ຫາງດອນຫັ້ນ ຢ້ານໄປກິນເຂົ້າເຂົາໃດ໋ ເຂົາຊິໄໝເຮົາໃດ໋. ຄັນກິນໄຮ່ໜຶ່ງສອງໄຮ່ນີ້ກໍເວົ້າເລື່ອງຫຼາຍລ້ານແລ້ວນະພີ່ນ້ອງ ເຂົານັບກົກໃສ່ໂລດ ກົກລະ 10,000 20,000 ວ່າກັນໄປໂລດ. ເພາະວ່າເຂົາຜິດກົດເຂົາໃດ໋. ເພາະວ່າເຂົາເຈົ້າກາງຄືນນີ້ເຂົາເອກະພາບກັນນະ ຜູກ ຄັນວ່າຂາດໄປກິນເຂົ້າກິນນ້ຳເຂົານີ້ແມ່ນເຂົາໄໝ ແມ່ນເຂົາໄໝເຮົາໃດ໋ ເຮົາບໍ່ມີເງິນມີຄຳໃຫ້ເຂົາໃດ໋. ແມ່ກໍຈົ່ມເນາະ ກໍໄປຫາກັບພີ່ອ້າຍແຫຼະ ພີ່ອ້າຍວ່າ ໄປກັບກູ ພີ່ອ້າຍວ່າ. ບັດນີ້ກໍເອົາໄຟໂຄມໃສ່ຫົວ ກັບໄຟໂຄມກໍມີໄຟໂຄມອັນດຽວເນາະ ໄຟສາຍນະພີ່ນ້ອງ ແລ້ວກໍຕິດໃສ່ຫົວລາວແຫຼະ ຕິດໃສ່ຫົວລາວ ແລ້ວກໍໄປເນາະ ເຂົ້າປ່າຊ້າແລ້ວ ບ່າວຫຼອງກໍເຂົ້າ ທາກກໍຫຼາຍເດ້ພີ່ນ້ອງ. ປ່າຊ້າຫັ້ນ ເອີ້ນວ່າປ່າຊ້າຫາງໂດງເນາະ ທາກມັນຫຼາຍ ໂຄດຫຼາຍໂລດທາກນະ. ທາກຫຼາຍກໍຈຳເປັນນະ ນຳຫາຄວາຍພີ່ນ້ອງ ນຳຫາເບິດຄູ່ໝ່ອງຄູ່ແຈເນາະ ບ່ອນມັນເຄີຍໄປກໍນຳຫາເບິດ ຈັ່ງວຽນເຂົ້າມາຫາປ່າຊ້າ ແຍງຫາເບິດ. ປ່າຊ້າກໍມີແຕ່ບັກກໍໄຜ່ ຈະມີຕົ້ນໄມ້ໃຫຍ່ແດ່ກໍຕັ້ງແຕ່ຢູ່ທາງກາງປ່າຊ້າ ມີຕົ້ນໄມ້ໃຫຍ່ ແລ້ວກະມີຮົ່ມ ແບບເຂົ້າໄປຫັ້ນຮູ້ສຶກເຢັນວັບນັ້ນນະ ໃນບ່ອນທາງກາງປ່າ. ເຂົ້າໄປບ່ອນຫັ້ນເຢັນ ບໍ່ຮູ້ວ່າເປັນຫຍັງມັນເຢັນ ບ່ອນເຂົາຝັງແມ່ທະມີ ເພາະວ່າເຂົາຝັງຍັງບໍ່ທັນດົນເທື່ອ ເຂົາຝັງແລ້ວເຂົາຈະເອົາດິນກົບ ເປັນຄືຄັນຄູບັກຖົ່ວນະພີ່ນ້ອງ ມັນຈະເປັນຄັນຄູບັກຍາວ ແບບຄ້າຍໆຄືມີຄົນລ້າງຄົນນອນຢູ່ຫັ້ນແຫຼະ ເຂົາເຮັດເປັນພູນຈຸ້ມໆຂຶ້ນມານະພີ່ນ້ອງ. ບ່າວລອນຄິດຢ້ານເດ້ ໄປຮອດຫັ້ນເຢັນວັບເຂົ້າໂລດ. ຊິຍ້ອນວ່າຕົ້ນໄມ້ໃຫຍ່ມັນຫຼາຍ ແລະກະເປັນໃຈກາງປ່າຊ້າ ແລະມັນຊິມີຄວາມອົບອຸ່ນ ຊິມີຄວາມຊຸ່ມເຢັນນະ ຂອງປ່າໄມ້ນະພີ່ນ້ອງ. ອຸນຫະພູມນະກໍເລີຍເຢັນຜິດປົກກະຕິເນາະ ກວ່າບ່ອນອື່ນເນາະ ເຢັນກວ່າບ່ອນອື່ນ ບ່າວລອນຄິດໄດ໋. ແຕ່ວ່າມັນກະຊວນໃຫ້ຄິດ ແລະກະໜັງຄິງລຸກຢູ່ບໍ່ແລ້ວເນາະ ເພາະວ່າເຮົາກະຄິດຢ້ານນະ. ປົກກະຕິແຕ່ລະເທື່ອກໍບໍ່ປານໃດດອກ ແຕ່ວ່າມາເຖິງມື້ນັ້ນນະ ມັນເປັນມື້ວັນສິນຫຼັບແດ່ເນາະ ກະຮູ້ສຶກຢ້ານເດ້ພີ່ນ້ອງ. ມັນເປັນເອງມັນ ວ່າແຕ່ຍ່າງກ້າວຂາເຂົ້າປ່າຊ້ານີ້ ໜັງຄິງລຸກວາບເລີຍ. ແຕ່ວ່າປົກກະຕິທົ່ວໄປແລ້ວຫັ້ນ ປ່າຊ້າມັນຈະອຸ່ນໃດ໋ ຈະອຸ່ນ ມັນບໍ່ເປັນຕາຢ້ານ ບໍ່ເປັນຕາຢ້ານ ຕາມທຳມະຊາດຂອງຄົນເຂົາເວົ້າຫຼາຍຄົນ ບ່າວລອນກະສຳຜັດໄດ້ຄືກັນ. ແຕ່ວ່າແປກບ່ອນໜຶ່ງວ່າ ຄືວ່າໄປຮອດກາງປ່າຊ້ານີ້ເຢັນ ຢູ່ບ່ອນຫັ້ນເຢັນ ເຢັນ ບ່ອນເຂົາຝັງເມທາມີໂລດພີ່ນ້ອງ. ບ່ອນເຂົາຝັງປ້າປີນີ້ກະໄປຄືກັນ ຢູ່ແຈຂອກແຈ ລາວ ເຂົາຝັງລາວຢູ່ແຖວສົນນາແດ່ໜ້ອຍ ຢູ່ຫົວນານະ ຢູ່ແຈແດ່ໜ້ອຍໜຶ່ງ ບໍ່ເຂົ້າມາເລິກປານໃດ. ແຕ່ວ່າເມທາມີຢູ່ທາງກາງເລີຍ ເຂົາຝັງ ເຂົາຝັງເມທາມີ ຝັງຢູ່ທາງກາງເນາະ. ຝັງປ້າປີນີ້ແມ່ນຝັງຢູ່ຂ້າງໆນາເຮົາເອງເນາະ. ຍ່າງເຂົ້າໄປບໍ່ໄກພໍເທົ່າໃດນະ ເຈີບ່ອນເຂົາຝັງປ້າປີໂລດ ວ່າຊັ້ນຊະ. ບາດນີ້ຫາເບິດແຫຼະ ຢ້ານວ່າເຮົາຍ່າງໄປ ໄປຕົກຫຼຸມອັນສົບ ມັນກໍພໍປານນັ້ນ ເພາະວ່າຢ້ານເຮົາບໍ່ຈັກວ່າຝົນຕົກແດ່ເນາະ ດິນມັນກໍປຽກຊຸ່ມຊີ້ນະ ມັນກໍຊິດິນໂຍບດິນຫຍັງລົງ ແລ້ວເຮົາໄປຢຽບເອົາບ່ອນຂຸມເຂົາຝັງຄົນຝັງຫຍັງນະ ກໍຄິດຢ້ານໂຕນັ້ນເນາະ. ຄິດຢ້ານໂຕນັ້ນ ກໍຍ່າງໄປ ທາກກໍຫຼາຍໆ ເຕັມຂາເລີຍທາກ. ຍ່າງອອກມາ ຍ່າງເຂົ້າຍ່າງອອກສອງສາມລົບ ຫາຢູ່ໃນປ່າຊ້າ. ຍ່າງອອກມາຮອດນອກຄັນນາ ນອກໄຮ່ນາ ນອກປ່າຊ້າພີ້ ຫາວຽນຫຸ້ມຢູ່ປ່າຊ້າ ປ່າຊ້າໃຫຍ່ເຕີບເດ້ພີ່ນ້ອງ. ຫາບ່ອນໃດກໍບໍ່ເຫັນເດ້ພີ່ນ້ອງ ຫາບ່ອນໃດກໍບໍ່ເຫັນ ຈັກຊິເຮັດຈັ່ງໃດ. ຫາຈົນທ່ອງຄືນ 11 12 ໂມງ ມັນບໍ່ເຫັນຢູ່. ໂອ້ຍ ບໍ່ໄຫວແລ້ວ ເມື່ອຍແຮງລະ ເມື່ອຍຫຼາຍ ໄປແຕ່ຫົວຄ່ຳໄປຫາຄວາຍເນາະ ໄປເລາະຫາ ຢ້ານໄປກິນເຂົ້າເຂົາເຈົ້າເນາະ. ຜູ້ທີ່ເຂົາລຳກ່ອນນະ ຄືຫາງໂລງນະ ບ່າວລອນລາວລຳກ່ອນ ເຂົ້າລາວງາມ ແລ້ວຊິໄປກິນເຂົ້າລາວເນາະ. ບາດນີ້ກໍກັບມາເຮືອນແລ້ວ ກັບມາເຮືອນໃນມື້ນັ້ນ 11 12 ໂມງ 11 12 ໂມງ ຮ້ອນໃຈແລ້ວ ກັບມາ. ບາດນີ້ຕອນຊ່ວງກັບມາຫັ້ນ ຍ່າງກັບມາ ສັງເກດວ່າລຸງຊົນຍັງບໍ່ທັນໄດ້ນອນ ຍັງໂສກັນຢູ່ ເຂົາຍັງບໍ່ທັນໄດ້ນອນ ເຂົາກໍມໍຊິນອນແລ້ວແຫຼະ ເຂົາຊິເລີ່ມຊິນອນແລ້ວ. ບາດນີ້ກະສັງເກດວ່າລາວຍັງບໍ່ທັນໄດ້ນອນເນາະ ກະທັກທາຍສະບາຍດີເວົ້າ ເພາະວ່າເຮືອນລາວຫັ້ນເປັນທາງຜ່ານຂອງທາງເມືອນາເຮົາ ທາງເມືອປ່າຊ້າວ່າຊັ້ນຊະ ກະຕ້ອງຜ່ານເຮືອນລາວໄປກ່ອນເນາະ. ບາດນີ້ມາຮອດເຮືອນເນາະ ມາຮອດເຮືອນ ມາຮອດເຮືອນ ບາດນີ້ມາເວົ້າໃຫ້ເອື້ອຍໃຫ້ແມ່ຟັງວ່າ ບໍ່ເຫັນ ຫາເບິດຫຼາຍແລ້ວບໍ່ເຫັນ ຫາຈັ່ງໃດກໍບໍ່ເຫັນ ຫາຈັ່ງໃດກໍບໍ່ເຫັນ ເຮັດຈັ່ງໃດບາດນີ້ ບໍ່ມີວິທີເດ້. ເອື້ອຍກັບແມ່ກໍວ່າ ໄປລົງໝໍລ້ຽງເບິ່ງວ່າຊັ້ນ ໄປລົງພໍ່ລ້ຽງເບິ່ງ ວ່າມັນໄປຂ້ອງໄປຫຍັງຢູ່ໃສ ເພາະວ່າເຊືອກຄວາຍທີ່ວ່າມັນຫຼຸດໄປ ເຮົາຜູກໄວ້ແລ້ວ ເວົ້າງ່າຍຊະ ບໍ່ແມ່ນຫຼຸດດອກ ເຮົາຜູກໄວ້ປະມານວາໜຶ່ງ ຫຼື ສອກໜຶ່ງນີ້ແຫຼະ ແບບວ່າມັນຢາກຈັບຍາກແດ່ນະ ກໍເລີຍວ່າປ່ອຍເຊືອກໄປແບບນັ້ນ ແຕ່ວ່າມັນບໍ່ມີຂອດມີຫຍັງດອກ ເວລາເຮົາໄປນຳມາແລ້ວ ເຮົາກໍຈັບມັນໂລດນະ ຈັບເຊືອກໂລດ ມັນກໍສຳບາຍ. ແຕ່ບັງເອີນມັນບໍ່ເຫັນຈັ່ງຊັ້ນ ເຮົາກໍຢ້ານມັນໄປຂ້ອງໄປຫຍັງຫັ້ນນະພີ່ນ້ອງ. ຄັນໄປຂ້ອງຢູ່ຫັ້ນ ໂອ້ຍ ຈັກຊິໄປຂ້ອງຢູ່ໃສ ຢູ່ນ້ຳຢູ່ໃນ ຢ້ານມັນຈົມນ້ຳຕາຍ ຢ້ານວ່າໄປຂ້ອງໄປຫຍັງຫັ້ນນະພີ່ນ້ອງ ເຊືອກຍັດຄໍຍັດຫຍັງຕາຍຫັ້ນນະພີ່ນ້ອງ. ກໍຄິດແບບນັ້ນອີກເນາະ. ອີກຢ່າງໜຶ່ງກໍຢ້ານໄປກິນເຂົ້າເຂົາເນາະ. ເອື້ອຍກໍເລີຍໃຫ້ຄວາມເຫັນວ່າ ແມ່ກໍໃຫ້ຄວາມເຫັນວ່າ ໄປລົງພໍ່ລ້ຽງເບິ່ງ. ພໍ່ລ້ຽງຄືໃຜ? ກໍຄືລຸງຊົນແຫຼະ ທີ່ເຮົາເວົ້າຜ່ານມາວ່າເຫັນລາວນະ ຕອນວ່າມາແຕ່ຫາຄວາຍຫັ້ນນະ ມາເຫັນລາວກໍທັກທາຍລາວວ່າລາວບໍ່ທັນໄດ້ນອນນະ. ລາວນອນເດິກ ບໍ່ຮູ້ວ່າລາວມີວຽກຫຍັງ ແຕ່ວ່າລາວນັ່ງສູບຢາຢູ່ ກໍເລີຍວ່າທັກທາຍລາວ. ໂອ້ຍ ລາວຄືຊິບໍ່ທັນນອນດອກ ແມ່ວ່າ ກະເອົາດອກໄມ້ທູບທຽນແຫຼະ ຄັນແມ່ນວ່າໄປລົງຄູບາເບິ່ງເນາະ ໄປລົງອາຈານເບິ່ງວ່າຊັ້ນຊະ. ເພາະວ່າບ້ານເຮົາມີຄວາມເຊື່ອແບບນັ້ນຫັ້ນນະພີ່ນ້ອງ ມີຄວາມເຊື່ອ ເພາະວ່າຈະມີແບບວ່າຄ້າຍໆວ່າໝໍພະທຳຢູ່ໃນບ້ານນັ້ນແຫຼະ ກໍຄືລຸງຊົນແຫຼະ ທີ່ວ່າມີຄູບາອາຈານມາຖືເນາະວ່າຊັ້ນສາ ມາເປັນໝໍປົວຜູ້ປົວຄົນວ່າຊັ້ນສາ ໝໍພະທຳ ພາສາບ້ານບ່າວລອນເອີ້ນໝໍພະທຳ. ຄັນບ່ອນອື່ນຊິວ່າຈອມຂະໝັງເວດບໍ ຫຼືແນວໃດກະບໍ່ເຂົ້າໃຈເນາະ ແຕ່ວ່າອັນນີ້ເປັນໝໍພະທຳ ເອີ້ນວ່າສາຍຂາວເນາະ ປົວຜູ້ປົວຄົນ ປິ່ນປົວ. ຖືວ່າແຕ່ລະວັນສິນນີ້ ເຂົາເຈົ້າຈະໄປເຂົ້າພໍ່ລ້ຽງພໍ່ໂລມນຳ ໄປເປົ່າໃຫ້ ໄປເປົ່າໄປພົ່ນ ໄປປິ່ນໄປປົວ ໄປຂຶ້ນທູບຂຶ້ນທຽນວ່າ ໄປລົງຄູບານຳວ່າຊັ້ນສາ ເອົານ້ຳສົ້ມນ້ຳຫວານຫຍັງໄປໃຫ້ຄູບາອາຈານ ໄປຖວາຍ ແຕ່ວ່າເປັນພໍ່ອອກເຮົານີ້ເດ້ພີ່ນ້ອງ ແຕ່ວ່າລາວແບບວ່າຄ້າຍໆແບບວ່າມີຂອງມາຖື ລາວເປັນໝໍພະທຳວ່າຊັ້ນຕໍ່ໄປ. ຄວາມເຊື່ອເຂົາແບບນັ້ນເນາະພີ່ນ້ອງເນາະ. ອັນນີ້ຟັງມາຮອດຈຸດນີ້ກໍຖືວ່າຢ່າ ກໍພິຈາລະນານຳກັນເນາະ ມີວິຈາລະນະຍານໃນການຮັບຊົມເນາະ ບ້ານອື່ນບໍ່ຮູ້ວ່າມີບໍ່ເນາະ. ແຕ່ວ່າສ່ວນໄປຫາຄູບາກໍໄປຄືກັນ ໄປເຂົ້າພໍ່ລ້ຽງພໍ່ໂລມນຳຄູບາອາຈານ ກາບຮູບນູບໄຫວ້ຄືກັນ ມີຜູ້ຖືສາສະໜາພຸດນີ້ແຫຼະ. ແຕ່ວ່າໃນແຕ່ລະບ້ານບາງເທື່ອກໍມີແບບນີ້ພີ່ນ້ອງ ກໍບໍ່ເຂົ້າໃຈຄືກັນ ແຕ່ວ່າເກີດມາກໍເຫັນໂລດ ຖືວ່າມີໝໍພະທຳຂອງບ້ານວ່າຊັ້ນສາ ເປັນໝໍປົວຜູ້ປົວຄົນ ທີ່ວ່າເພິ່ນໄປເຂົ້າພໍ່ລ້ຽງພໍ່ໂລມນຳນະພີ່ນ້ອງ. ບາດນີ້ກໍໄປລົງເບິ່ງເນາະ ບ່າວລອນກໍໄປຕາມເລື່ອງນັ້ນແຫຼະ ໄປນຳພີ່ອ້າຍເນາະ ໄປນຳພີ່ເຂີຍ ພີ່ເຂີຍກໍໄປຕາມແມ່ເຖົ້າເພິ່ນບອກຫັ້ນແຫຼະ ກໍຄືອີ່ແມ່ເນາະ ແລ້ວກໍເມຍເພິ່ນເນາະ ກໍຄືເອື້ອຍຫັ້ນແຫຼະ ເອື້ອຍກັບແມ່ບອກເນາະ ບອກວ່າໃຫ້ໄປລົງເບິ່ງ ໄປເບິ່ງເບິ່ງວ່າຜີເຊື່ອງຜີສຸກບໍ່ ວ່າຊີ້ນະ ເປັນຫຍັງຄືບໍ່ເຫັນ ໄປຢູ່ໃສຫັ້ນນະເນາະ. ບາດນີ້ໄປລົງເບິ່ງເນາະ ກໍໄຄແດ່ ລາວບໍ່ທັນໄດ້ນອນເນາະ ພໍດີໄປລົງເບິ່ງ ລາວກໍເຂົ້າຊົງລາວແຫຼະພີ່ນ້ອງເອີຍ ລາວກໍມີວິທີການຂອງລາວແຫຼະ ລາວກໍເຂົ້າ ລາວກໍຫຼັບຕາ ລາວກໍຈົມມົນຫຍັງລາວແຫຼະ ຈູດທູບຈູດທຽນ ລາວກໍຈະເຂົ້າແບບຄ້າຍໆຄືຄູບາເຂົ້າເລີຍ ຄ້າຍໆຄືມີແນວສິງລາວ ຄືຈັ່ງຊີ້ນະພີ່ນ້ອງ. ແລ້ວກໍລາວກໍຖາມ ແລ້ວກໍປ່ຽນສຽງໄດ້ລະ ບໍ່ແມ່ນສຽງເກົ່າລາວ ລາວກໍເວົ້າແບບລັກສະນະຄືວ່າມີຄົນມາສິງຮ່າງລາວນີ້ນະ ເປັນຈັ່ງໃດລາວວ່າ ມາອີ່ສັງ ໂອ້ຍ ພີ່ອ້າຍວ່າ ອັນ ຂ້ານ້ອຍມາຖາມຄູບາອາຈານແດ່ວ່າ ຄວາຍບໍ່ເຫັນປັດຈຸບັນນີ້ເນາະ ພີ່ອ້າຍວ່າ ຫາເບິດຄືນກໍບໍ່ເຫັນ ທ່ອງຄືນແລ້ວນີ້ ຫາຕັ້ງແຕ່ຫົວຄ່ຳພຸ້ນ ຈັກໄປຢູ່ບ່ອນໃດ ບໍ່ເຫັນຄວາຍແມ່ແລງ ບໍ່ເຫັນຄວາຍອີ່ແມ່ໃຫຍ່ວ່າຊັ້ນ ບໍ່ຮູ້ວ່າມັນໄປຢູ່ໃສວ່າຊີ້ນະ. ແລ້ວກະເບິ່ງໃຫ້ເນາະ ແລ້ວກໍວ່າ ໂອ້ ມັນບໍ່ໄປໃສໄກດອກ ມັນຢູ່ຫັ້ນແລ້ວ ມັນຂ້ອງຢູ່ກົກໄຜ່ວ່າຊັ້ນ ຂ້ອງຢູ່ກົກໄຜ່ ແຖວໆປ່າຊ້າແລ້ວວ່າຊັ້ນນະ. ແຕ່ວ່າບໍ່ບອກວ່າຢູ່ທາງກາງໃດພີ່ນ້ອງ ໃຫ້ບອກແຕ່ພຽງວ່າຢູ່ປ່າຊ້າ ຂ້ອງຢູ່ກໍໄຜ່. ລາວວ່າໄປຢູ່ບ່ອນເກົ່າຫັ້ນແຫຼະ ບ່ອນທີ່ເຈົ້າເຄີຍຫາມາຫັ້ນແຫຼະ ບ່ອນທີ່ເຈົ້າເຄີຍຫາໄປຫາມາແຖວນັ້ນແຫຼະ ຈະໄປຫາໃໝ່ເດີ ມັນຂ້ອງຢູ່ຫັ້ນແລ້ວວ່າຊີ້ນະ. ໂອ້ ຫາເບິດແລ້ວ ບ່າວລອນຄິດໃນໃຈ ຫາເບິດຈົນຊິພີກແຜ່ນດິນຫາແລ້ວ ຄືວ່າບໍ່ເຫັນຢູ່. ຈະວ່າຍັງຢູ່ປ່າຊ້າຢູ່ ຂ້ອງຢູ່ບ່ອນໃດອີກ ບ່າວລອນກໍຄິດໃນໃຈ ແຕ່ວ່າບ່າວລອນກໍບໍ່ເວົ້າອອກມາດອກເນາະ. ພີ່ອ້າຍກໍໂອເຄເນາະ ກໍຫຼັງຈາກເບິ່ງຄູບາອາຈານແລ້ວເນາະ ເຂົ້າຊົງເບິ່ງແລ້ວເນາະ ເບິ່ງນຳພໍ່ລ້ຽງແລ້ວເນາະ ກໍແມ່ນວ່າລົງເຮືອນ ລົງເຮືອນພໍ່ລ້ຽງໄປຫັ້ນ ໝໍພະທຳໄປ ກໍແມ່ນໄປນຳຫາຕໍ່ໄດ໋ພີ່ນ້ອງ ໄປແຍງໄຟຫາຕໍ່ ໄປຫາຄວາຍຕໍ່ໄປເນາະ ກໍໄປທາງເກົ່າແຫຼະ ຫາວົນໄປວົນມາໃນປ່າຊ້າ ລົດໄປເຫັນພີ່ນ້ອງ ໄປເຫັນ ຂ້ອງກໍໄຜ່ລ້ຽວໄຜ່ຢູ່ໜ້ອຍດຽວໜຶ່ງພີ່ນ້ອງ ຈະໄປຂ້ອງໄດ້ຈັ່ງໃດ? ທັງໆທີ່ເຊືອກມັນກໍບໍ່ມີຂອດມີຫຍັງ ພໍຊິວ່າໄປກໍໄປຫຍັງຫັ້ນນະພີ່ນ້ອງ ແບບໄປມັດໄປຜູກໄວ້ ແບບຄ້າຍໆຄືມີຄົນຜູກໄວ້ນີ້ແຫຼະ ແບບໄປກໍຄຽນກໍໄຜ່ໄວ້ໜ້ອຍດຽວໜຶ່ງພີ່ນ້ອງ ປານນັ້ນກໍວ່າດຶງບໍ່ອອກ ແຮງຄວາຍແມ່ບັກໃຫຍ່ມັນກໍດຶງໄປໄດ້ ແຕ່ວ່າເນາະພີ່ນ້ອງເນາະ ອັນນີ້ຂ້ອງຢູ່ກັບຫັ້ນນີ້ ຢູ່ໃກ້ໆກັບບ່ອນເຂົາຝັງປ້າມີຫັ້ນນະ ແມ່ເຖົ້າມີ ຕິດກັນໂລດກັບບ່ອນຝັງລາວ ຂີ້ດິນພູນຈຸກຸມຢູ່ພີ່ນ້ອງ ສ່ຳວ່າແມ່ເຖົ້າມີນອນ ເຂົາເຈົ້າຝັງນີ້ ບ່າວລອນບໍ່ແນ່ໃຈວ່າເຂົາເອົາຫົວເມືອໃຕ້ບໍ່ ຫຼືວ່າເອົາຕີນຂຶ້ນເທິງບໍ່ ຂຶ້ນເມືອເໜືອບໍ່ ທິດເໜືອບໍ່ ເຮົາກໍບໍ່ຈັກ ແຕ່ວ່ານອນອຸ້ມລຸມຢູ່ ອັນຂີ້ດິນມັນບໍ່ທັນ ແບບວ່າມັນໂຍກຢູ່ ແຕ່ວ່າມັນບໍ່ທັນໂຍກແຮງນະພີ່ນ້ອງ ເພາະເຂົາຝັງຍາມແລ້ງ ລາວຕາຍຍາມແລ້ງ ແຕ່ວ່າຫົວເດືອນ 6 ເນາະ ເຮົາໄປເນາະ ແຕ່ວ່າມັນກໍບໍ່ທັນໂຍບແລ້ວພີ່ນ້ອງ ມັນຊິໂຍບໆລົງໜ້ອຍດຽວ ແຕ່ວ່າມັນບໍ່ທັນແບບວ່າລາບພຽງໜ້າດິນ ເຂົາກໍໜ້າຈະຝັງລົງລຸ່ມພຸ້ນແຫຼະ ອັນຮ່າງຂອງຄົນຕາຍນະ ແຕ່ວ່າເຂົາຊິເຮັດເປັນຂີ້ດິນຂຶ້ນມາ ເປັນຈຸປຸ້ມຈັ່ງຊີ້ນະ ເປັນແບບຄົນນອນຢູ່ນະພີ່ນ້ອງ ແບບຄັນຄູບັກຖົ່ວນະພີ່ນ້ອງ ແບບນັ້ນແຫຼະ ກໍໄປຂ້ອງຢູ່ໃກ້ໆຫັ້ນແຫຼະພີ່ນ້ອງ ບ່າວລອນຢ້ານ ມັນຢ້ານ ເຂົ້າໄປນີ້ ສຽວສັນຫຼັງວັບໂລດໃດ໋ ສຽວສັນຫຼັງວັບໂລດ ແຍງໄປແຍງມາແລ້ວຈະໄປເຫັນຢູ່ບ່ອນຫັ້ນ ສິ່ງທີ່ເຮົາບໍ່ຄາດຄິດວ່າມັນຊິຢູ່ຫັ້ນ ກະແມ່ນຢູ່ຫັ້ນພີ່ນ້ອງ ສິ່ງທີ່ເຮົາຄິດວ່າມັນບໍ່ຄວນຊິໄປຢູ່ບ່ອນຫັ້ນ ກະເປັນໄປໄດ້ເບິດພີ່ນ້ອງ ໄປຂ້ອງຢູ່ຂ້າງປ້າມີຫັ້ນແຫຼະ ແບບຂ້າງເຂົາຝັງປ້າມີຫັ້ນແຫຼະ ໄປຂ້ອງຢູ່ຫັ້ນ ໂອ້ ເຮົາແຍງໄຟໄປກະ ອັນໄຟໂຄມເຮົາເນາະ ຫຼືວ່າໄຟສາຍເຮົາກໍຈະໄປຕ້ອງຕາຄວາຍໂລດພີ່ນ້ອງ ກໍເຫັນຢູ່ຫັ້ນ ໂອ້ ພີ່ອ້າຍວ່າ ຢູ່ນີ້ຈົບເຈື່ອວ່າຊັ້ນ ຢູ່ນີ້ອີ່ຫຼີ ໂອ້ຍ ຫາລົດລົ້ມລອກຕາຍ ເປັນຈັ່ງໃດຈະມາຂ້ອງຢູ່ນີ້ ບໍ່ຄິດວ່າມັນຊິມາຢູ່ອັນນີ້ເນາະ ຫາໄປຫຼາຍໆ ສອງສາມຮອບກໍຍັງບໍ່ເຫັນ. ທ່ານຜູ້ຊົມຄິດວ່າມັນແປກບໍ່? ມັນແປກຢູ່ບໍ່? ໜ້າເປັນໄປໄດ້ເນາະພີ່ນ້ອງເນາະ ໜ້າແປກ. ບາດນີ້ກະປົດເຊືອກປົດຫຍັງແຫຼະ ທາກກະຫຼາຍ ຂົບເຕັມເບິດຂາເບິດແຂ້ງເນາະ ຟ້າວຈູງຄວາຍອອກມາ. ບ່າວລອນນີ້ ມັນມືດແລ້ວ ບ່າວລອນບໍ່ມີໄຟເນາະ ພີ່ອ້າຍກະຍ່າງກ່ອນຈູງຄວາຍ. ຄັນບ່າວລອນກະແລ່ນກ່ອນ ຍ່າງກ່ອນ ພີ່ອ້າຍກະບໍ່ເຫັນຮຸ່ງຄືເກົ່າ. ພີ່ອ້າຍກະແຍງມາຫຼັງແດ່ ເບິ່ງຄວາຍແດ່ເນາະ ຍ່າງໄປໜ້າກະບໍ່ເຫັນຮຸ່ງ. ຄັນອາໄສວ່າພີ່ອ້າຍຫັ້ນແຍງໄຟໃຫ້ ຈັ່ງຄ່ອຍຮູ້ຈັກຍ່າງໄປ. ຊິບູນະປ່າບູດົງບູໜາມໄປກະບໍ່ເປັນເນາະພີ່ນ້ອງເນາະ. ຊິຍ່າງນຳຫຼັງປ້ອງກົ້ນຄວາຍກະບໍ່ມີໄຟ ກະຢ້ານສຽວສັນຫຼັງວັບໆອີກ. ຈັ່ງວ່າບ່າວລອນກະໄປຍ່າງຮຽງກັນກັບພີ່ເຂີຍເນາະ ຢ້ານແຫຼະພີ່ນ້ອງເອີຍ. ຢ້ານ ແປກຫຍັງວ່າ ໄປຢືນຢູ່ກັບບ່ອນ ອັນ ກອງຟອນ ໄປຢືນຢູ່ບ່ອນເຂົາຝັງຂຸມ ເພິ່ນຝັງ ອັນ ປ້າມີຫັ້ນແຫຼະ ແມ່ເຖົ້າມີ ເມຍພໍ່ຕູ້ອູ້ມຫັ້ນແຫຼະ ຊ່າງເປັນຫຍັງວ່າ ໂອ້ ບ່າວລອນກໍເລີຍຕັ້ງຊື່ເລື່ອງນີ້ວ່າ ຜີເຊື່ອງຄວາຍພີ່ນ້ອງ. ເຂົາເຊື່ອງໄວ້ ເຂົາເຊື່ອງໄວ້ ຊິແມ່ນເຂົາສົ່ງຂ່າວແນວໃດແນວໜຶ່ງບໍ່ ໃຫ້ເຮັດບຸນຢາດນ້ຳໝາຍທານຫາ ເຂົາຢາກຂໍສ່ວນບຸນ ຫຼືວ່າແນວໃດ ມີການກັກງົວກັກຄວາຍໄວ້ເພື່ອເປັນຂໍ້ຕໍ່ລອງບໍ່? ອັນນີ້ເຮົາກໍເວົ້າໄປຄິດໄປເອງນະພີ່ນ້ອງ. ມັນເປັນຈັ່ງຊີ້ເນາະ. ບ່າວລອນບໍ່ແປກບ່ອນໃດດອກ ແປກບ່ອນວ່າ ເປັນຫຍັງຄວາຍເນາະ ເຮົາຫາຫຼາຍເທື່ອແລ້ວ ຫຼາຍຮອບແລ້ວ ບ່ອນດຽວ ເຮົາໄປແທບຈະພິກແພະປ່າຊ້າຫານະ ເວົ້າງ່າຍໆຊະ ແຕ່ມັນບໍ່ ຄືບໍ່ເຫັນ ເປັນຫຍັງຄືວ່າໄປເຫັນຢູ່ຫັ້ນນະເນາະ. ຈົນໄປລົງພໍ່ລ້ຽງເບິ່ງ ຈັ່ງວ່າໄປຮູ້ວ່າ ເຂົາເຈົ້າເຊື່ອງໄວ້ ມັນຢູ່ບ່ອນຫັ້ນ ກໍເລີຍວ່າໄປຮອບໃໝ່ ຈັ່ງວ່າໄປເຫັນ. ກໍເລີຍໄດ້ນຳເອົາຄວາຍເອົາງົວມາຜູກ ໄດ້ເອົາຄວາຍແມ່ແລງມາຜູກ. ຄັນຊັ້ນນະ ຄັນຂາດໄປກິນເຂົ້າເຂົາຫັ້ນ ຜູ້ດີເບິດ ບໍ່ທົນແຕ່ຊິເສຍເງິນເນາະພີ່ນ້ອງເນາະ. ອັນນີ້ກໍຄືເລື່ອງລາວເນາະ ທີ່ບ່າວລອນໄດ້ເລົ່າຈາກປະສົບການຈິງເລີຍພີ່ນ້ອງ ທີ່ວ່າຄວາຍຫັ້ນຫາບໍ່ເຫັນ ແລ້ວກໍໄປຂ້ອງ ໄປຕິດຢູ່ປ່າຊ້າເນາະພີ່ນ້ອງເນາະ. ຊິວ່າຫາທັງຄືນເກືອບບໍ່ເຫັນເນາະ. ຈົນວ່າ 2-3 ໂມງ ມໍ່ຊິແຈ້ງ ຈັ່ງໄດ້ເຫັນງົວ ຈັ່ງໄດ້ວ່າເຫັນຄວາຍ ແລ້ວກໍເອົາມາຜູກໄວ້. ພີ່ນ້ອງເອີຍ ຫາງົວຫາຄວາຍ ຈັ່ງແມ່ນຊາດຍາກພີ່ນ້ອງ ຈັ່ງຊີ້ກໍມີພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຈະເປັນຂ້ອງຢູ່ບ່ອນເຂົາເຈົ້າຝັງຄົນຕາຍໂຫງນະພີ່ນ້ອງ. ທ່ານຜູ້ຊົມຄິດວ່າມັນໜ້າແຕ່ເປັນຕາຢ້ານບໍ່? ມັນໜ້າແປກບໍ່? ເປັນຫຍັງຈັ່ງວ່າເປັນຂ້ອງຢູ່ຫັ້ນເນາະ? ອັນນີ້ເປັນຂໍ້ຄິດເນາະພີ່ນ້ອງເນາະ. ສະນັ້ນແຫຼະ ບ່າວລອນເວົ້າມານີ້ກໍຖືວ່າເປັນອຸທາຫອນເດີ ຫຼືວ່າເປັນ ເອີ້ນວ່າໃຫ້ໃຊ້ວິຈາລະນະຍານໃນການຮັບຊົມເດີເນາະ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເນາະພີ່ນ້ອງເນາະ. ບ່າວລອນກະມາເວົ້າສູ່ຟັງຕາມປະສົບການຈິງທີ່ວ່າບ່າວລອນປະສົບມານະພີ່ນ້ອງ. ຜີເຊື່ອງຄວາຍພີ່ນ້ອງ ອັນນີ້ກະຄືເລື່ອງລາວທີ່ບ່າວລອນເວົ້າມາເນາະ. ສຳລັບເລື່ອງນີ້ກະຖືວ່າຈົບລົງພຽງສ່ຳນີ້ເນາະ. ຈົບລົງພຽງສ່ຳນີ້. ເປັນຊື່ເລື່ອງວ່າ ຜີເຊື່ອງຄວາຍພີ່ນ້ອງ. ຄວາຍບໍ່ເຫັນ ຄວາຍຫາຍເນາະ ໄປນຳຫາຄວາຍ ໄປເຫັນຢູ່ປ່າຊ້າ ຂ້ອງຢູ່ປ່າຊ້າ ຂ້ອງຢູ່ບ່ອນຜີຕາຍໂຫງເນາະພີ່ນ້ອງເນາະ. ສຳລັບມື້ນີ້ກໍຝາກໄວ້ສ່ຳນີ້ເນາະ. ພົບກັນຄລິບໜ້າເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນບ່າວລອນແດ່ເດີ. ມື້ໜ້າບ່າວລອນຊິມາເລົ່າປະສົບການເລື່ອງຫຼອນໆສູ່ພີ່ນ້ອງຟັງອີກເນາະພີ່ນ້ອງເນາະ. ສຳລັບວັນນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ.